ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີໃນຍາມເຊົ້ານະພີ່ນ້ອງ. ມື້ນີ້ກະຈະເປັນອີກມື້ໜຶ່ງເນາະ ທີ່ເຮົາຈະໄປນາເນາະ ແຕ່ວ່າມື້ນີ້ບໍ່ໄດ້ຂີ່ລົດຈັກໄປ ມື້ນີ້ກໍຄືຂີ່ລົດແຕັກໆ ເພາະວ່າຝົນຕົກເໝືອນເດີມເນາະ ຕອນກາງຄືນຝົນຕົກໜັກໆ ແລ້ວກະຕື່ນເຊົ້າມາກໍຄືເຮົາກໍກະກຽມເນາະ ກຽມແນວຢູ່ແນວກິນ ເຄື່ອງນອນ ເພາະວ່າເຮົາຈະໄປນອນຢູ່ນາອີກແລ້ວເນາະ ເພາະວ່າຮອດຍາມນານີ້ກະໄປນອນນາເດ້. ນ້ານຸ່ນກໍມາເນາະ ນ້າກັບອີ່ແມ່ເນາະ ທຳອິດພາກັນຂີ່ລົດ ລົດແຕັກໆ ແຕ່ວ່າມັນຂຶ້ນດອຍແລ້ວມັນໄປບໍ່ໄດ້ເນາະ ພາກັນຍູ້ ຍາກລຳບາກພີ່ນ້ອງ. ໂອ້ຍ ຍັງມີຄົນເກັ່ງ ນ້ອງຊາຍນຸ່ນ ຍັງເກັ່ງຢູ່ ຍັງແມ່ນນັກແຊມ. ນີ້ຕັ້ງມາອີກ ໃຫ້ຕັ້ງອີ່ແມ່ເດ້. ອ້າວ ມັນບໍ່ໃຫ້ຂີ່ລະວ່າລົດຫັ້ນ. ໂອ້ ບິດຕັງໄກໂວ້ຍ ຈອດຖ້າເດ້. ຕັ້ງມາຈຸ້ຍ ມາອີກຈຸ້ຍ ເອົາກໍຂັດຈອດ ກໍຊລຸກລະ ຢ້ານຊິຕົກລົດເດ້. ເດ້ ເສັ້ນທາງ ນ້ອງຊາຍນຸ່ນເນາະ ຍັງຂີ່ລົດຈັກເດ້. ພາກັນຍ່າງພີ່ນ້ອງ ບໍ່ຮູ້ວ່າຊິຮອດນາຈັກໂມງ. ດຽວນີ້ຫາກະຂຶ້ນມາກາຍເຮືອນໜ້ອຍໜຶ່ງໄດ໋ເນາະ ກາຍບ້ານມາໜ້ອຍໜຶ່ງຊື່ໆ. ທາງຄ່ອນຂ້າງຍາກລຳບາກເນາະ ເພາະວ່າລົດນີ້ກະ ໂອ້ໂຫ ບໍ່ແມ່ນງ່າຍ. ໂອ້ໂຫ ພາກັນຍ່າງມາເນາະ ຊິຮອດນາກະອີກ 2 ຊົ່ວໂມງ. ດຽວນີ້ກະປະມານ 9 ໂມງ ເພາະວ່າກຽມເຄື່ອງມັນຊ້າ. ເຢາະລະເຢາະເອ ກໍຊິຍ່າງເກີຍ. ສະໄດຈະເລືອກເສຍຫ່ວງແມ່. ອັນນີ້ມືອີເນື້ອນອີກກໍຍ່າງ. ນີ້ທີ່ມາຂອງຄຳວ່າ ລົດຍ່າງຕາມ ຍ່າງຕາມລົດ ລົດຍ່າງຕາມ ຍ່າງຕາມລົດ. ພຸ້ນ ລົດໄປທາງໜ້າ ພໍເຮົາໄປທາງຫຼັງ. ສະພາບລົດກໍຄືບໍ່ລອດແລ້ວ ແມ່ນແຕ່ຂີ້ຕົມ ລອດແລ້ວ. ໂອ້ ເພື່ອນບ້າກັນຮັບ ຮັກເປີມາ ເປີມາ ລັດໜຶ່ງເປີມາ. ກໍໂອ້ ກໍລາວສະໂອກັນຮັບກໍໂຫຍໂຄບ. ຕັ້ງແຕ່ເຊົ້າເນາະ ຕື່ນມາກໍຄືນຸ່ນນະ ກຽມເຄື່ອງ ກຽມຂອງ ອະໄລທຳໄມ. ໂອ້ ເນາະ ເດັກເນາະ ບໍ່ໄດ້ໃສ່ເກີບໂບກເດີ. ໃສ່ເກີບໂບກ. ຍ່າງຕາມລົດ. ຍໍລະດາລິງເລີຍເກີເອ ດາລິງກັບເປີບຸງເນາະ. ອອດກະທຸກນີ້ລະຈະບິເກີດລະຈອລາຣນາງ. ຕ່າງຄົນຊິໄປຍູ້ລົດແຕັກໆຊ່ວຍກັນເນາະ. ສະພາບ ຈອດນາກີ່ໂມງ. ເບິ່ງນ້ອງຊາຍວ່ານັກແຊມຂີ່ລົດຈັກມານີ້ ໂຄ້ງໃຕ້ໂຄ້ງເໜືອ ບໍ່ລອດ. ກີລຸນແມ່ຍໍ ແມ່ຍໍ ດາລິງ ດາກີເກີກະເປີດຕັນໂລໂອລາເນາະ. ຖ້າລົດຫັ້ນໜ້າຈະບໍ່ໄດ້ໄປຮອດນາພີ່ນ້ອງ ມື້ນີ້ກໍເລີຍພາກັນຍ່າງເອົາເນາະ. ຍ່າງມາປະມານ 30 ນາທີແລ້ວພີ່ນ້ອງ. ລົດຫັ້ນມັນເປ ສາຍປະ ສາຍພານບໍ່ປິ່ນເນາະ. ເຈົ້າແປງຢູ່ທາງພຸ້ນ ເອງກໍມາເລີຍ. ນີ້ ມາຮອດຈຸດນີ້ກໍຄືເຂົ້າເຂົາເຈົ້າງາມແຮງ ທັງເຂົ້າທັງຢາງເຂົາ ງາມແທ້ງາມວ່າ. ຍ່າງຂຶ້ນດອຍເລື້ອຍໆ ພີ່ນ້ອງເອີຍ ເມື່ອຍ ຄືຄັນນາເກົ່າ ແຕ່ບໍ່ເຮັດນາ. ມາກັບນ້າເນາະ ອີ່ແມ່ ຂີ່ລົດຈັກນຳນ້ອງຊາຍ ທຸລັກທຸເລໄປເນາະ. ໂອ້ຍ ໂອ້ ໂອ້ ບັນຍາກາດຊ່ວງນີ້ພີ່ນ້ອງ ອາກາດດີເນາະ ຍາມເຊົ້ານີ້. ຍ່າງໄປຍ່າງມາ ສຸດທ້າຍກະມາຮອດປ່າເນາະ ໃກ້ໆຊິຮອດນາ ປະມານເຄິ່ງຊົ່ວໂມງກະຊິຮອດແລ້ວ. ໂອ້ຍ ພີ່ນ້ອງ ຮ້ອນ ຝົນຕົກ ແຕ່ວ່າເຮົາມາຈັ່ງຊີ້ລະ ອົບເອົ້າ ຮ້ອນ. ອໍ ໂທ້ເນາະ ມື້ນີ້ຊິມີຍາດພີ່ນ້ອງມາຊ່ວຍແລ້ວ ບໍ່ໄດ້ມາຄົນດຽວ. ເດີນທາງມາເລື້ອຍໆ ສຸດທ້າຍກໍຊິມາຮອດນາແລ້ວເດ້. ເຫັນລົດນ້ອງຊາຍຫັ້ນ ຈອດແມ່ນແຕ່ຂີ້ຕົມ ນ້ຳກໍໃຫຍ່ພີ່ນ້ອງເອີຍ. ເດ້ ນ້ຳເລີ່ມໃຫຍ່ແລ້ວ. ນີ້ນາຍຈຸ້ຍເຈົ້າວ່າຊິໄດ້ຂ້າມນ້ຳ ບໍ່ໄດ້ຂ້າມຈ້າ. ເບິ່ງສະພາບຕີນລົດ ແບບລ່ອງໃຕ້ລ່ອງເໜືອ ໂອ້ ໜັກ. ນີ້ນ້ຳໃຫຍ່ປະມານນີ້ ຝົນຕົກທຸກມື້ເນາະຢູ່ພີ້. ໂອ້ ແບບນີ້ໄປຫາປາພີ່ນ້ອງ ນ້ຳໃຫຍ່ແຄ່ນີ້ ຫາປາ ຫາປາ. ບໍ່ໄດ້ຂ້າມນ້ຳຄືປີກາຍປີກ່ອນນະ ເພາະວ່າເຂົາເຈົ້າຂູດຫີນໃຫຍ່ແລ້ວມາກອງຢູ່ນີ້ເນາະ ໄຄຂຶ້ນມາໜ້ອຍໜຶ່ງ. ໂອ້ຍ ເລິກເດີ. ນ້ຳເລີ່ມໃຫຍ່ ໜ້ານຸ່ນຢ້ານນ້ຳ ໃສ່ເກີບໂບກມາເດ້. ເຮົານີ້ບໍ່ຢ້ານເດີ ບໍ່ແມ່ນເກີບໂບກ. ເຫັນອັນກົກໝາກແຕງຫຼາຍ ກົກແຖວນັ້ນ ເມື່ອຍ. ໂອ້ ກ່ອນຊິມາຮອດນາ ໄມ່ໃຊ່ເລື່ອງງ່າຍໆເລີຍ. ດິ ມັນກໍຢ້ານຕະໝຸກດອກໜຶ່ງ. ເດ້ ອີ່ແມ່ກັບນ້ອງຊາຍມາຮອດກ່ອນໝູ່ເນາະ ລົດຈັກໆນີ້ໜ້າຈະ ໂອ້ຍ ຈັກໂມງບໍ່ຮູ້ເນີ ບໍ່ຮູ້ໂມງເລີຍ. ເດ້ ມາຮອດນາດ້ວຍຄວາມເຢັນຊຸ່ມຊື່ນຢູ່ນານະ. ບ່ອນໃດກໍແມ່ນແຕ່ນ້ຳເນາະ ຖ້ານ້ຳຝົນ ບັດນ້ຳມາກໍ ໂອ້ໂຫ ໜັກພໍສົມຄວນພີ່ນ້ອງ ໃສກໍເຕັມແຕ່ນ້ຳ. ນ້ຳນີ້ບໍ່ໃຫ້ວ່າແລ້ວ ໂອ້ ດິນເກືອນຢູ່ຫັ້ນເນາະ. ໄປລະຄັນນາ ຫູ ຍັງບໍ່ເຮັດນາ ໄປອີກລະເດ້. ໄປຈົກໝໍ້ພຸ້ນນີ້ເນາະ ດິນເກືອນລົງມາ. ນີ້ບ່ອນນີ້ກໍແຜນໄດ້ນີ້ ໄດ້ເກືອນນີ້ ຍັງແຕ່ຢູ່ເທິງອີກ ກໍເກືອນເດ້. ໄປລະເຄິ່ງໜຶ່ງ ໂອ້ ສຸດ. ເຮົາຊິໄປຫຼົກເຂົ້າກາຢູ່ເທິງພຸ້ນພີ່ນ້ອງເອີຍ. ໄຮ່ນີ້ບໍ່ງາມບໍ່ເອື້ອຍ ຍັງຫວ່ານປຸຍຄືເກົ່າ. ຢ່າລະໜຶ່ງເອີຍ ຢ່າ ຜັກກາງ ຕ້ອງຜັກໜ້ອຍໜຶ່ງ. ຕອນນີ້ກໍຄືຍາດພີ່ນ້ອງເນາະ ທີ່ຈະມາຊ່ວຍເຮົາ ເຂົາເຈົ້າເພິ່ນນັ່ງພັກຢູ່ຕູບເນາະ ມາຫຼາຍຄົນເຕີບ. ແລ້ວກໍລົດແຕັກໆຫາກໍມາຮອດດຽວນີ້ພີ່ນ້ອງເນາະ. ເຮົາມາຮອດກ່ອນປະມານ 30 ນາທີ ເອົາຕັ່ງມາພ້ອມເນາະ ມາຫຼົກເຂົ້າກ້ານັ່ງເນາະ. ມື້ວານນີ້ບໍ່ໄດ້ນັ່ງໝົດມື້ເດ້ ນັ່ງຕາມນ້ຳຕາມຄັນນາເນາະ. ອີ່ແມ່ໄປຫຼົກແລ້ວພຸ້ນ. ຝົນຕົກຕອນເຊົ້າເນາະ ຕົກໜັກຂະໜາດເລີຍ ແລ້ວມັນມາເອື້ອນໜ້ອຍໜຶ່ງເນາະຕອນນີ້ ແຕ່ບໍ່ຮູ້ວ່າບຶດໜຶ່ງຊິຕົກຫຼືບໍ່ເນາະ. ຟ້າມືດອຶ້ມຄຶ້ມ. ນາໄຮ່ນີ້ກໍຄືເຂົ້ານີ້ເພີເຟັກສຸດ ງາມ ງາມແທ້ງາມວ່າ ສຸດໄມ້ມາ ຈ້າມື ສະບາຍເນາະ ຫຼົກສະບາຍກໍຊິໄວ. ໂອ້ ເຂົາຊິມາໄຖໄດ້ໄຮ່ນີ້ ໄຮ່ທຳອິດເນາະ. ດຽວຂໍອະນຸຍາດຫຼົກກ້າກ່ອນ ທຸກຄົນມາເດີ ຊ່ວຍຜູ້ສາວລາວຫຼົກກ້າແດ່ເນາະ. ມື້ນີ້ໄດ້ນັ່ງແລ້ວເນາະ ນັ່ງແບບສະບາຍໆໜ້ອຍໜຶ່ງ. ສະບາຍຢູ່ເນາະ. ຄືຊິແລ້ວໄວ ບໍ່ແລ້ວກໍຂໍໃຫ້ມັນແລ້ວ. ມື້ວານນີ້ມາຫຼົກກໍຫຼົກຢູ່ລຸ່ມເນາະ ຫຼົກຄົນດຽວອີກ ແມ່ກໍຍັງແປງຄັນນາແປງຫຍັງເນາະ ເພາະວ່າຄັນນາກໍລຸຫຼາຍບ່ອນ. ມື້ນີ້ກໍຍາດພີ່ນ້ອງມາຊ່ວຍໜ້ອຍໜຶ່ງເນາະ ແປດເກົ້າຄົນ. ຈັ່ງຊີ້ແຫຼະ ຍາມເຮັດນາເນາະ ມາໄຮ່ມານາທຸກມື້ ຈົນກວ່າຊິແລ້ວນາພຸ້ນແຫຼະ. ຍາມລະດູນາກໍໄດ້ມາເຮັດນາເນາະ. ອັນງາມໆນີ້ສ່ວນຫຼາຍກໍບໍ່ແມ່ນເຂົ້າແລ້ວ ແມ່ນຫຍ້າເນາະ ຫຍ້າ. ມາສະກີຄວາມສົ່ງມາ ມາ ໂອ້ຍ ຄວາມລະ. ມາຊ່ວຍນະ ກວດສົ່ງມາ ດຽວຢ້ຽມເບິ່ງມາເພື່ອນ. ນາກໍງາມ ງາມເນາະ. ໃຜມີຕັງນັ່ງມື້ນີ້ ອີ່ແມ່ບໍ່ເອົາຕັງມາ. ແມ່ນແຕ່ວ່າຂ້ອຍຢາກກົ້ມເປັນສີດຢາຄືເດ້. ກະໄດ້ເຈາະສີດຢານະ ລາວອັນມືຕາຍອີ່ ຍ່ອຍຄັນລະນາ ໂອລະ ເດລະເຈາະສະບັງ ໂອລະ ຄົວໄປສະດີ ອີ່ກໍຈຸຊຸມເນຍນະ ລາວເດ ນາກາ ກາອີ່ມວຍມືມາ ກາກະນີ້ ກະນີ້ ນາລາວສະເດກາວັນທີ 19 ມື້ 29 ອີກກາວັນທີ 20 ນະ ລາວຊິເບິ່ນ 41 ມື້ ມັນ 41 ກໍກາອີ່ມວຍມືເອມະ. ບໍ່ເອົາຕັງມາກໍຍາກເນາະ ເອົາຕັງມານີ້ແຫຼະ ນັ່ງສະບາຍ ຢືນດົນເນາະ. ເຮັດໃຈແມ່ຫັ້ນໄດ້ຢູ່ ໄຫວຢູ່ ແຕ່ວ່າເຈັບແອວເນາະ. ເຮົາຫຼົກເຂົ້າກາມາໄລຍະໜຶ່ງເນາະພີ່ນ້ອງເດ້. ເກືອບວ່າຊິແລ້ວ ຝົນມາອີກແລ້ວເນາະເດ້. ຍາດພີ່ນ້ອງເຮົາມາຊ່ວຍເຮົາ ສອງ ສີ່ ຫົກ ແປດ ເກົ້າຄົນ ທັງນັ້ນ 10 ທັງນ້ອງຊາຍເນາະ. ໂຊເຟີລົດກໍຄືບໍ່ໄດ້ລາດນາເນາະ ເພາະວ່າລົດໄຖເປເນາະ ລົດໃຊ້ງານບໍ່ໄດ້ເນາະ. ຊິໄດ້ແປງກ່ອນ ແລ້ວກໍຈຶ່ງຊິໄດ້ອັນໄຖລາດ ໜ້າຈະເລີ່ມມື້ອື່ນພຸ້ນແຫຼະເນາະ. ມື້ນີ້ລົດມາເປຢູ່ພີ້ ເຮົາແທ້ໄດ້ຫຼົກເຂົ້າກາຢູ່ ພໍດີແລ້ວໄຮ່ເທິງເນາະ ພໍດີສ່ຳແລ້ວໄຮ່ເທິງ ໜຸ່ມກໍຊິມາແຕ່ງກິນໃຫ້ເຂົາເຈົ້າເນາະ. ເຂົາເຈົ້າກໍຈະພັກຜ່ອນ ແລ້ວກໍຈະໄປຫຼົກຕໍ່ຢູ່ໄຮ່ລຸ່ມພຸ້ນເນາະ. ຝົນຕົກບັກແຮງເອີຍເນາະ. ຊ່າງຊິມາແປງໃຫ້ວ່າຊັ້ນ ແຕ່ວ່າມັນໄກເດ້ ເດີນທາງມາກະຄ່ອນຂ້າງຫຍຸ້ງຍາກເນາະ ຝົນກໍຕົກອີກ. ຕອນນີ້ແຕ່ງກິນແລ້ວເປັນທີ່ຮຽບຮ້ອຍ ແລ້ວກໍຫຼາຍຄົນກໍກັບມາກິນເຂົ້າ ຟ້າວຫິວເຂົ້າເນາະທຸກຄົນ ແລ້ວກໍເລີຍບໍ່ໄດ້ໃຫ້ພີ່ນ້ອງໄດ້ເບິ່ງຊ້ຳ. ເດ້ ຜູ້ກິນກໍກິນ ຜູ້ອີ່ມກໍອີ່ມແລ້ວພີ່ນ້ອງ. ຂອງກິນບໍ່ມີຫຍັງຫຼາຍ ມີແຕ່ແກງຍອດໝາກໜ່ຳກັບອົບເປັດເນາະ ແລ້ວກໍຕຳແຈ່ວ ປະມານນີ້. ຫຼາຍຄົນກໍກຳລັງນັ່ງກິນເນາະ ບາງຄົນກໍກິນເຂົ້າໜ້ອຍກໍອີ່ມເດ້. ມີເຮົາມາທັງໝົດ 11 ຄົນເນາະ ສອງ ສີ່ ຫົກ ແປດ ເກົ້າ 10 11 11 ຄົນເນາະ ທັງໝົດ. ພຸ້ນ ບໍ່ໄດ້ລາເທື່ອເນາະ ກຳລັງໄປແປງລົດໄຖບໍ່ດີເອີຍເນາະ ສົງສານລົດໄຖ ລົດໄຖເບກບໍ່ຕິດເນາະ ບໍ່ກ້າເອົາມາ ເອົາຂຶ້ນນີ້ໄດ້ຢູ່ ແຕ່ເອົາລົງນີ້ບໍ່ໄດ້ ເພາະວ່າຄັນນານີ້ເປັນຄັນນາແບບນີ້ເນາະ ທີ່ພີ່ນ້ອງເຫັນ. ມາເດີ ເຂົ້າສວຍນຳກັນເນາະ ກຳລັງຊິກິນເຂົ້າອົບເປັດເນາະ ນ້ອງຫາກໍມາ ເພາະວ່າແຕ່ງກິນແລ້ວ ແລ້ວກໍຫາພາເຂົ້າໃຫ້ເຂົາເຈົ້າກິນເຂົ້າກ່ອນ ແລ້ວຕົວເອງກໍກິນຕາມຫຼັງ. ເດ້ ນ້ອງຊາຍຫາກໍໄປເອົາອັນເບກລົດ ຫາກໍມາ ເບກລົດໄຖຢູ່ບ້ານພຸ້ນເນາະ ໄດ້ມ້າງເອົາອອກ. ນີ້ພີ່ນ້ອງ ສະພາບຫຼັງຈາກທີ່ກິນເຂົ້າແລ້ວເນາະ ຍາດພີ່ນ້ອງຂອງນຸ່ນກໍໄປຊ່ວຍກັນຫຼົກກ້າແທ້ວ່າ ບໍ່ຮູ້ວ່າຊິພໍບໍ່ພໍປີນີ້ພີ່ນ້ອງ. ຮູ້ສຶກວ່າປີນີ້ຫຼົກເຂົ້າກ້າມີແຕ່ແປດຄົນເນາະ ມາທັງໝົດ 11 ຄົນຢູ່ ແຕ່ວ່າເຂົາເຈົ້າເມົາແປງລົດໄຖເນາະ ແປງລົດໄຖ ເພາະວ່າອັນລົດໄຖຫັ້ນມັນເບກບໍ່ດີ ເບກໜ້າບໍ່ດີ ວ່າອັນເວລາຕິດຈັກນີ້ໄປເລື້ອຍໆເລີຍ ລົດຫັ້ນນະເນາະ ເບກບໍ່ໄດ້ຫັ້ນນະ. ແລ້ວບັດນີ້ກະພາກັນຫຼົກເຂົ້າກ້າຈົນແລ້ວເປັນທີ່ຮຽບຮ້ອຍເນາະ ແຕ່ວ່າປີນີ້ຮູ້ສຶກວ່າໃຊ້ແຮງງານໜ້ອຍທີ່ສຸດ ແລ້ວບັດນີ້ກະຢ້ານເຂົ້າກ້າບໍ່ພໍ ໄດ້ອຸກໃຈພີ່ນ້ອງເນາະ. ຫຼັງຈາກແບບຫຼົກເຂົ້າກ້າແລ້ວກະຍາດພີ່ນ້ອງຂອງນຸ່ນພາກັນກັບເນາະ ແຕ່ວ່າຍັງເຫຼືອນຸ່ນ ອີ່ແມ່ ແລ້ວກະອ້າຍເຂີຍ ແລ້ວກະໝູ່ອ້າຍເຂີຍອີກຄົນໜຶ່ງເນາະ ກໍຄືເຂົາເຈົ້າພາກັນລາດນາ ເພາະວ່າຫຼັງຈາກທີ່ແບບວ່າເຮົາກິນເຂົ້າແລ້ວ ພໍດີນ້ອງຊາຍກໍເມືອເອົາແມ່ນຫຍັງຮູ້ ແມ່ນນ້ຳມັນເບກຫວາ ອີ່ຫຍັງຮູ້ຈັກຢ່າງນີ້ແຫຼະ ເຂົາເຈົ້າເອົາມາປະກອບ ເອົາມາໃສ່ຢູ່ບ່ອນເຫຼັກຫັ້ນນະ ແລ້ວກໍມັນກໍໄດ້ເນາະພີ່ນ້ອງ. ຕອນນີ້ກໍຄືໄດ້ລາດນາແລ້ວ ແຕ່ວ່າແລ້ວບໍ່ຫຼາຍໄຮ່ ນີ້ ຕັ້ງແຕ່ບ່ອນຫັ້ນຊື່ໆຂຶ້ນເມືອນີ້ເນາະ ຖືວ່າມັນແລ້ວຢູ່ກ້ອງຖຽງນານີ້ເນາະ. ນຸ່ນກໍໄປໂລະຢາຍເຂົ້າ ເພາະວ່າມື້ກີ້ກໍຄືຍາດພີ່ນ້ອງຂອງນຸ່ນນະ ຫຼັງຈາກກິນເຂົ້າແລ້ວ ເຂົາເຈົ້າກໍພາກັນຫຼົກແທ້ຫຼົກວ່າເນາະ ເຂົ້ານາກໍແລ້ວເປັນທີ່ຮຽບຮ້ອຍເນາະ. ແລ້ວກໍບັດນີ້ກໍເຂົາເຈົ້າກັບເນາະ ໜ້າຈະປະມານ 3 ໂມງປາຍນີ້ແຫຼະແລ້ວ ເຂົາເຈົ້າພາກັນກັບ ແລ້ວກໍຍັງເຫຼືອນຸ່ນເນາະ ກັບອີ່ແມ່ ກັບອ້າຍເຂີຍເນາະ. ມື້ນີ້ໜ້າຈະໄດ້ນອນຢູ່ພີ້ພີ່ນ້ອງ. ຕອນນີ້ຄືເຂົາເຈົ້າຍັງໄຖອັນໄຮ່ໂຕທີ່ເຮົາຫຼົກເຂົ້າກ້າຫັ້ນນະ ຕອນເຊົ້າຫັ້ນນະ. ແຖວນີ້ກໍເລີ່ມໂຍນແລ້ວເນາະ ເຂົ້າກ້າ ແຕ່ວ່າບໍ່ຮູ້ວ່າຊິໄດ້ດຳນາບໍ່ມື້ອື່ນນີ້ ເພາະວ່າເຂົາເຈົ້າລາດບໍ່ແລ້ວເນາະ. ທຳອິດຫັ້ນນະ ເຮົາວ່າຊິເອົາແຮງງານເນາະ ມາດຳນານີ້ແຫຼະ ແຕ່ວ່າແມ່ວ່າໄຫນໆກໍຄືແບບແຮງງານເຮົາບໍ່ຫຼາຍ ຢາກໃຫ້ເຂົາເຈົ້າມາເໝົາເລີຍເນາະ ເໝົາດຳນານີ້ໝົດທັງໝົດນານີ້ແຫຼະ. ບໍ່ຮູ້ວ່າຊິຕົກເທົ່າໃດເນາະ ຕົກຈັກລ້ານ ຫຼືວ່າຕົກຜູ້ລະເທົ່າໃດ ເພາະວ່າເຮົາຈະບໍ່ໄດ້ດຳແລ້ວປີນີ້ຫັ້ນນະ ເພາະວ່າເຮົາມີແຕ່ມາຫຼົກເຂົ້າ ໄຖນາ ລາດນາເນາະ ກໍຈະໃຫ້ເຂົາເຈົ້າມາດຳໃຫ້. ຕອນນີ້ກໍແລງແລ້ວພີ່ນ້ອງ ໜ້າຈະປະມານ 5 ໂມງນີ້ແລ້ວເນາະ. ບັດແລງມາພັດມີຕາເວັນພີ່ນ້ອງເອີຍ ມາຕອນເຊົ້າຕອນສວຍຫັ້ນນະ. ຝົນຕົກແຮງ ນຸ່ນຫາກບໍ່ໃຫ້ພີ່ນ້ອງເບິ່ງບັນຍາກາດເນາະ ຝົນຕົກແຮງແທ້ແຮງວ່າເນາະ ຈົນແບບ ກັ້ງ ບໍ່ແມ່ນກັ້ງຄັນຮົ່ມໃດ ກັ້ງແພຢາງ ຫົວກໍຍັງປຽກ ເສື້ອປຽກ ຄີງປຽກໝົດສະພາບ ເກີບບໍ່ຖືກເບື້ອງພີ່ນ້ອງ ໜັກໜາ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເດ້ ກຳລັງຊິຂົນເຂົ້າໄປໂລະຢາຍ. ເອີຍເນາະ ຊີວິດລຳບາກແຮງ ຍາມເຮັດໄຮ່ເຮັດນາ ເຮົາກໍມາເຮັດນາເດ້ ເຈົ້າກຳລັງໄຖຢູ່ເນາະ. ດຽວຊິມາໂຍນເຂົ້າກ້າກ່ອນ ອີ່ແມ່ນີ້ບອກໃຫ້ກັບມາດຳນາຢູ່ 5 ໂມງປາຍແລ້ວເນາະ ວ່າຊິຖ້າອັນນ້າເຂີຍວ່າຊັ້ນ. ມື້ນີ້ນ້ອງຊາຍຍັງຊິຂີ່ລົດມາ ມາອີກລອບໜຶ່ງເນາະ ເມືອເອົາເຂົ້າເອົານ້ຳຢູ່ເຮືອນ. ຊີວິດຊ່ວງນີ້ ດຳນາໄຖນາເນາະ. ຢູ່ຝັ່ງໄທຈັ່ງໃດເນາະ ມີນ້ຳໃຫ້ດຳນາແລ້ວບໍ່? ແມ່ເນາະ ເລີ່ມປູກນາແລງນີ້ເນາະ. ມື້ອື່ນລາວໜ້າຈະບໍ່ໄດ້ມາເນາະ ເພາະວ່າເຈັບຂາເໝືອນເດີມ. ນຸ່ນບອກບໍ່ໃຫ້ມາແລ້ວເນາະ. ມື້ອື່ນກໍໜ້າຈະເປັນຟຽນຂອງພໍ່ເນາະ ຈະມາສົ່ງເຂົ້າສົ່ງນ້ຳຄົນທີ່ນອນຢູ່ຖຽງນາ. ບັນຍາກາດດີຄັກເນາະ ຍາມແລງພໍດີ ຕາເວັນຕົກດິນເນາະ ແຖວອັນນາເຮົາຫັ້ນນະ. ແຖວພຸ້ນແທ້ຍັງແດດຢູ່ ຫາກະແດດ ມື້ກີ້ນີ້ກະແດດເນາະ ແດດຍາມແລງເດ້ ເຫັນປູກເຂົ້ານາຈັ່ງຊີ້ ອອນຊອນເດ້ເນາະພີ່ນ້ອງ. ວິຖີຊີວິດຂອງຄົນຢູ່ໝູ່ບ້ານເຮົາເນາະ ໃນຊ່ວງລະດູຝົນ ຫຼືວ່າຊ່ວງເດືອນ 8 ນີ້ກໍຈະ ເດືອນ 7 ເດືອນ 8 ເນາະ ເດືອນ 8 ລາວ ກໍຈະປະມານນີ້.